ສຸກສະບາຍດີເນາະ, ມື້ນີ້ມາກິນສົ້ມໝາກກະທັນນຳກັນເນາະພີ່ນ້ອງ ກັບແຈ່ວຜົງນີ້. ໝາກກະທັນທຳມະຊາດເນາະ ຢູ່ສວນເຮົາເອງ. ມາກິນນຳກັນ. ນີ້ເນາະ ເຮົາຊິຈ້ຳແຈ່ວ. ອັນນີ້ຊິເປັນແຈ່ວຜົງເນາະພີ່ນ້ອງເນາະ. ແຊບພີ່ນ້ອງ, ມັນບໍ່ໄດ້ສົ້ມຫຼາຍ, ພໍດີກິນ, ພໍດີກິນສົ້ມ. ໜ່ວຍໃຫຍ່ໆເລີຍພີ່ນ້ອງ. ບໍ່ມີໜໍ່ເນາະ ໝາກກະທັນນີ້ເນາະ. ແຊບໆ. ແຊບໆ ພີ່ນ້ອງ. ອັນນີ້ໝາກສຸກ ໝາກສຸກຊິຫວານ. ແຊບ. ເອົາ ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບການຕິດຕາມຮັບຊົມ, ກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນໃນການເຮັດຄລິບເດີພີ່ນ້ອງເດີ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.